ສະບາຍດີທຸກຄົນ Welcome to my channel. ມື້ນີ້ແມ່ເກີນຊິພາມາຍ່າງເລາະເບິ່ງຢູ່ໜ້າບ້ານນີ້ນະທຸກຄົນ. ກຳລັງງາມ ແລ້ວກະຝົນຕົກເກືອບທຸກມື້ເລີຍຊ່ວງນີ້ນະ. ແລ້ວກະຖັງຕົ້ນໄມ້ແມ່ເກີນກະລົ້ມແຕກກະຈາຍ. ຈັກຊິເຮັດແນວໃດ ມັນສູງແຮງຫັ້ນນະທຸກຄົນ. ແມ່ເກີນຊິລອງເຊົາຊື້ປຸຍອັນເລັ່ງໃບ ແລ້ວກະເຮັດໃຫ້ສູງໄວ. ມັນສູງໄວແຮງແໝທຸກຄົນ. ສູງແທ້ສູງວ່າ ສູງເກີນກະຖາງ. ຈິງໆແລ້ວຕ້ອງໃສ່ກະຖາງສູງກວ່ານີ້ອີກ. ບັດທີນີ້ອັນ ເພິ່ນສູງຫຼາຍເກີນໄປຫັ້ນນະ ກະເລີຍວ່າເຮັດໃຫ້ລົ້ມ. ເຮັດໃຫ້ລົ້ມ ຖັງລົ້ມຕະຫຼອດ ແລ້ວກະຖັງໂຕນັ້ນມັນຈະເປັນຖັງພລາສຕິກຫັ້ນນະທຸກຄົນ. ແມ່ເກີນກຳລັງຢືນຢູ່ໜ້າບ້ານເດ້ນີ້ ຄິດວ່າຊິຫາວິທີເຮັດຈັ່ງໃດ ຈົນແບບເມື່ອຍ ຖັງຕົ້ນໄມ້. ດຽວໄປເບິ່ງນຳກັນເລີຍທຸກຄົນວ່າແມ່ເກີນມີຫຍັງແດ່ຢູ່ໜ້າບ້ານຫັ້ນນະ. ມີຫຼາຍແຮງ ດອກໄມ້ນະ ຫຼາຍແຮງ. ກະມາເລີ່ມຈາກອັນຕົ້ນອັນນີ້ເລີຍນະທຸກຄົນ. ດຽວແມ່ເກີນຊິປິ່ນໄປເບິ່ງກັນເລີຍທຸກຄົນ. ເຮົາກໍຊິມາເລີ່ມຈາກຖັງແລກທຸກຄົນ, ຍຸງກໍຫຼາຍຫຼາຍ. ອັນນີ້ຊິເປັນສະແຍກບູຮານ ພາສາອັງກິດແມ່ເກີນບໍ່ຮູ້ເດີທຸກຄົນ ເພາະວ່າບໍ່ຮູ້ວ່າເພິ່ນຮຽກຫຍັງ. ແຕ່ວ່າຄັນໃຫ້ເດົາກໍຊິປະມານວ່າ Red Bird Red Bird ປະມານນີ້ເດີທຸກຄົນ. ເພິ່ນຊິມີໂຕກະປອມຢູ່ຫັ້ນ ເຫັນບໍ່? ໂຕກະປອມ ນ້ອງກະປອມ Hello, how are you? ງາມທຸກຄົນ ຈະເປັນໄມ້ ພັນໄມ້ທີ່ມີໃບຂຽວງາມ ແຕ່ວ່າໜ້າໜາວເພິ່ນຊິເປັນໃບສີແດງຊ້ຳໆເດີທຸກຄົນ. ຕົ້ນອັນນີ້ນະ ຕົ້ນສະແຍກບູຮານນີ້ນະ ອັນນີ້ນີ້ ອັນນີ້ບໍ່ແມ່ນຕົ້ນແມ່ ບໍ່ແມ່ນຕົ້ນແມ່ເພິ່ນເດີທຸກຄົນ. ແມ່ເກີນນະເອົາກິ່ງນີ້ນະ ເອົາກິ່ງແກ່ເພິ່ນນີ້ນະ ເພາະວ່າມີປີໜຶ່ງກິ່ງຫັກ ກິ່ງເພິ່ນຫັກ. ພໍກິ່ງເພິ່ນຫັກແລ້ວ ແມ່ເກີນເສຍດາຍ ແມ່ເກີນເລີຍເອົາມາຈຸ່ມໃສ່ໃນກະຖາງ ປັກໃສ່ໃນກະຖາງເກົ່ານີ້ແຫຼະ ເປັນຖັງເກົ່າ ທີ່ວ່າແມ່ເກີນຊື້ຕົ້ນຊວນຊົມ ຊວນຊົມມາປູກແລ້ວມັນຕາຍຫັ້ນນະ ກໍເລີຍກາຍເປັນວ່າໄດ້ຖັງບັກໃຫຍ່ເລີຍ. ອັນນັ້ນກໍຊິເປັນສະແຍກ ແລ້ວກະອັນນີ້ກໍເປັນຖັງອັນ ຫວ່ານຫາງຈໍລະເຂ້ເກົ່າ ຄິດວ່າປະມານ 5 ປີແລ້ວທຸກຄົນ. ຫວ່ານຫາງຈໍລະເຂ້ຖັງນີ້ ແມ່ເກີນປູກມາບໍ່ຕ່ຳກວ່າ 5 ປີ 6 ປີຍ້ອນຫຼັງລະ. ອັນນີ້ນີ້ເປັນລູກເພິ່ນ ເພາະວ່າໂຕໃຫຍ່ນະຕາຍເບິດ ໂຕແມ່ ໂຕ ຈິງໆແລ້ວເຂົານະຊິກ້ານໃຫຍ່ໆທຸກຄົນ ກ້ານໃຫຍ່ແຮງ ເປັນຫວ່ານຫາງຈໍລະເຂ້ທີ່ໃຫຍ່ ກ້ານໃຫຍ່ໆງາມໆເລີຍນະ ງາມກ່ອນເຂົາເຈົ້າຂາຍຢູ່ຮ້ານອີກ ທີ່ແມ່ເກີນເຫັນຫັ້ນນະ. ແຕ່ວ່າກະຖາງເພິ່ນໜັກ ເພາະວ່າມັນເປັນກະຖາງເຊຣາມິກ ເປັນກະຖາງເຊຣາມິກ ແລ້ວບັດທີນີ້ແມ່ເກີນນະຍ້າຍເຂົ້າໃນກະລ້າລົດບໍ່ໄດ້ຍາມໜາວຫັ້ນນະທຸກຄົນ ກໍເລີຍປ່ອຍເພິ່ນໄວ້ໜ້າກະລ້າລົດທຸກປີເລີຍ ຊຶ່ງເພິ່ນກະບໍ່ຕາຍ. ກະຊິມີບາງກິ່ງທີ່ເພິ່ນບໍ່ຕາຍຫັ້ນນະ ແລ້ວເພິ່ນກະກຳລັງແຕກຂຶ້ນມາໃໝ່ ກໍເລີຍກຳລັງຊິໄດ້ຫວ່ານຫາງຈໍລະເຂ້ໃໝ່ອີກ. ກໍຫວັງວ່າເພິ່ນຊິກ້ານໃຫຍ່ຄືຈັ່ງໂຕແມ່ເພິ່ນເນາະທຸກຄົນ. ແລ້ວກໍຖັດໄປກໍຊິເປັນອັນຫວ່ານສີ່ທິດ ແມ່ເກີນເອົາຝາກໄວ້ໃນກະຖາງນັ້ນຫົວໜຶ່ງ ກໍເຫັນດອກທຸກປີໄດ໋ທຸກຄົນ ເພິ່ນໃຫ້ເຫັນດອກທຸກປີ ປີນີ້ກໍເຫັນແລ້ວດອກໜຶ່ງ ເພາະວ່າຫົວດຽວຫັ້ນນະ. ຕອນນີ້ໃບເພິ່ນກຳລັງງາມ ເອົາໄວ້ໜ້າບ້ານ ສົງໄສເພິ່ນຊິມັກໜ້າກະລ້າລົດເດ້ນີ້ ເພາະວ່າເອົາໄປໄວ້ຂ້າງເບື້ອງນັ້ນ ຮູ້ສຶກວ່າບໍ່ງາມປານໃດ. ແລ້ວກໍຖັງເຊຣາມິກຕໍ່ໄປນັ້ນກໍເປັນຖັງອັນກວັກມໍລະກົດ ເປັນກວັກມໍລະກົດທຳມະດາ ກວັກມໍລະກົດຂຽວທຳມະດາຫັ້ນແຫຼະທຸກຄົນ. ເປັນກິ່ງຫັກ ກິ່ງທີ່ວ່າເພິ່ນຫັກ ແລ້ວກໍໃບແກ່ທີ່ວ່າແມ່ເກີນເສຍດາຍ ແລ້ວແມ່ເກີນກໍເລີຍເອົາມາສຽບໃສ່ກະຖາງໄວ້. ບັດທີນີ້ຢູ່ໄປຢູ່ມາເພິ່ນກໍເລີຍຂຶ້ນເປັນຕົ້ນກວັກມໍລະກົດແໝ ແມ່ເກີນກໍໃສ່ປຸຍຕົວະ ເອົາປຸຍນ້ຳມາໃສ່ ໃສ່ປຸຍນ້ຳ ຜ່ານວັນເວລາຜ່ານໄປຫຼາຍເດືອນ ຫຼາຍປີ ກໍເລີຍກາຍເປັນວ່າໄດ້ກຳລັງຊິງາມ ເຫັນບໍ່ທຸກຄົນ? ແຕ່ວ່າທຸກປີນີ້ແມ່ເກີນກໍຊິເອົາເຂົ້າໄວ້ໃນກະລ້າລົດແຫຼະ ຍາມໜາວນະ ເພາະວ່າຊິບໍ່ປ່ອຍໄວ້ນອກລະ. ຖ້າປ່ອຍໄວ້ນອກນີ້ຕາຍແນ່ນອນທຸກຄົນ ບໍ່ເຫຼືອ. ແລ້ວກໍອັນນີ້ແມ່ເກີນມັກມັກ ແຕ່ວ່າແມ່ເກີນຕ້ອງຂໍອະໄພເດີທຸກຄົນ ຕົ້ນອັນນີ້ນະ ແມ່ເກີນຈື່ຊື່ເພິ່ນບໍ່ໄດ້ ແຕ່ວ່າເພິ່ນງາມໆ ຈະເປັນຕົ້ນເຫຼືອງໆ ເຫຼືອງປະສົມຂຽວກໍວ່າແມ່ນ ແລ້ວດອກເພິ່ນກໍຊິເປັນປະມານນີ້ທຸກຄົນ ດອກສີຂາວ ງາມໆ ຈັກແມ່ນເພິ່ນຮ້ອງອີ່ຫຍັງ ແມ່ເກີນກໍບໍ່ໄດ້ເກັບແທັກໄວ້ຫັ້ນນະ ແທັກທີ່ວ່າມານຳເບ້ຍເພິ່ນຫັ້ນນະ ແຕ່ວ່າແມ່ເກີນເປັນກັງວົນຢ້ານກິ່ງຫັກ ເພາະວ່າເພິ່ນເອນ ເພິ່ນເອນຫັ້ນນະທຸກຄົນ. ຂໍອະໄພເດີທຸກຄົນ ອັນສຽງດັງໂຕນັ້ນນະ ເປັນສຽງ ເປັນເກັບແສງ ເພິ່ນຊິເກັບແສງ ແຕ່ວ່າບໍ່ແມ່ນໂຊລາເຊວເດ້ ເພິ່ນຊິເປັນໂຕເກັບແສງ ແລ້ວກະຊິມີສຽງມີກ ມີກ ມີກ ທຸກໆ 10 ເຊກັນຫັ້ນນະ ທຸກໆ 10 ວິນາທີຫັ້ນນະ ເພາະວ່າຊິເຮັດໃຫ້ພວກສັດ ພວກງູ ພວກແມງ ບໍ່ກ້າເຂົ້າໄປໃນເຮືອນ ເພິ່ນຊິຕື່ນສຽງຫັ້ນນະທຸກຄົນ ຫັ້ນແຫຼະ. ແຕ່ວ່າຕົ້ນອັນນີ້ນະ ແມ່ເກີນໃສ່ປຸຍເພິ່ນ ເພິ່ນກໍເລີຍງາມ ແຕ່ກີ້ເພິ່ນບໍ່ໄດ້ງາມປານນີ້ເດ້ ບັດນີ້ງາມໆ ຈື່ຊື່ບໍ່ໄດ້ ຕ້ອງຂໍອະໄພຫຼາຍໆ. ວ້າຍ ຍຸງ ອາດຊິບໍ່ໄດ້ຢູ່ດົນ ເພາະວ່າຍຸງ. ອັນນີ້ແມ່ເກີນກໍບໍ່ທັນໄດ້ເອົາລົງກະຖາງເລີຍ ຕົ້ນຄຸນນາຍຕື່ນສາຍນະທຸກຄົນ. ປາດ ຍຸງຫຼາຍແຮງ. ໂຕນີ້ນີ້ ອັນນີ້ແມ່ເກີນກໍຈື່ຊື່ບໍ່ໄດ້ເດີທຸກຄົນ ປູກມາໄດ້ຫຼາຍປີແລ້ວ ແຕ່ວ່າລືມຊື່. ເພິ່ນບໍ່ເປັນດອກໃຫ້ແມ່ເກີນຈັກເທື່ອ ແຕ່ຫາກວ່າປີນີ້ແມ່ເກີນໃສ່ປຸຍນ້ຳ ເປັນປຸຍລະລາຍຊ້າແບບນ້ຳຫັ້ນນະ ເພິ່ນຊິຊ່ອຍໃນເລື່ອງຕົ້ນສູງໃຫຍ່ຍາວໄວ ແຕ່ວ່າບໍ່ມີດອກ ເພາະວ່າບໍ່ໄດ້ໃສ່ປຸຍເລັ່ງດອກ. ມື້ນີ້ວ່າຊິໄປຊື້ປຸຍເລັ່ງດອກມາໃສ່ກໍບໍ່ທັນ. ອັນນີ້ແມ່ເກີນບໍ່ຂໍເວົ້າເດີ ເພາະວ່າເປັນດອກໄມ້ທີ່ວ່າມີໝາກ ໝາກຄ້າຍໆກັບບລູເບີຣີນະທຸກຄົນ ທີ່ແມ່ເກີນເຫັນຫັ້ນນະ ເພິ່ນຈະມາກັບເຮືອນຕອນທີ່ວ່າຊື້ເຮືອນເຂົາເຈົ້າປູກ ແຕ່ວ່າເພິ່ນກໍຕາຍໄປແລ້ວໜຶ່ງ. ແມ່ເກີນຂໍອະນຸຍາດເວົ້າແຕ່ໂຕທີ່ແມ່ເກີນປູກເດີທຸກຄົນເດີ. ກະ ໂອ້ຍ ຢ່າສູ່ບອກວ່າໂຕນີ້ຊິຕາຍເດີ ເຫຼືອງໆນີ້ນະ. ດຽວແມ່ເກີນຊິເບິ່ງຈັກເດືອນສອງເດືອນກ່ອນ ຄັນເພິ່ນອັນນັ້ນເປັນສີເຫຼືອງ ສະແດງວ່າເພິ່ນບໍ່ມັກຢູ່ບໍລິເວນນີ້ ເພິ່ນມັກຢູ່ກາງແຈ້ງ ເພາະວ່າອັນນີ້ມັນຢູ່ກ້ອງຕົ້ນໄມ້ໃຫຍ່ຫັ້ນນະ. ອັນນີ້ກະແມ່ເກີນກະປູກເອງ ຫວ່ານງາຊ້າງແຄະ ງາມໆທຸກຄົນ. ເວົ້າ ໂອ້ຍ ຊິຖ່າຍຄລິບແລ້ວບໍ່ ຍຸງ ຍຸງຫຼາຍເອົາແທ້ເອົາວ່າທຸກຄົນ. ຕາຍໆ ແມ່ເກີນໄດ້ຫ້າຫົກຕຸ່ມແລ້ວຕອນນີ້. ນັ້ນແຫຼະທຸກຄົນ ອັນນີ້ແມ່ເກີນກະປູກເອງນີ້ ເປັນນົກນ້ອຍນຳໂຊກຫັ້ນນະ ນົກນ້ອຍນຳໂຊກ. ອັນນີ້ຄືນົກນ້ອຍນຳໂຊກເດີທຸກຄົນ ທີ່ສັງເກດເຫັນວ່າເພິ່ນມີດອກ ເຫັນບໍ່ທຸກຄົນ? ດອກເພິ່ນ ດອກເພິ່ນຈະເປັນຄືຈັ່ງ ດອກຊິເປັນຄືຈັ່ງລູກນົກເລີຍທຸກຄົນ ເຫັນບໍ່? ນັ້ນລະ. ໂອ້ຍ ຍຸງຫຼາຍແຮງທຸກຄົນ ແມ່ເກີນບໍ່ໄດ້ສີດ ບໍ່ໄດ້ສີດສະເປ ບໍ່ໃຫ້ຍຸງກັດຫັ້ນນະ. ຕາຍແລ້ວ ໄດ້ບັກຫຼາຍຕຸ່ມລະ ຊິລອດບໍ່ນີ້? ອັນນີ້ກໍເປັນຫວ່ານງາຊ້າງ ຫວ່ານງາຊ້າງໃຫຍ່ຂອງແມ່ເກີນ ເພິ່ນຍາວ ຍາວແທ້ຍາວວ່າໄດ໋ທຸກຄົນ ຫຼາຍອິນຈິສເຕີບພຸ້ນແຫຼະ ງາມ. ໂຕນີ້ກໍຊິເປັນສະແຍກໂຕເກົ່າຫັ້ນແຫຼະ ສະແຍກແບບຖັງມື້ກີ້ນີ້ທຸກຄົນ ເປັນສະແຍກບູຮານ ຫຼືວ່າເຣດເບີດ ເພິ່ນຊິເປັນດອກສີຊົມພູເຂັ້ມ ດອກນ້ອຍໆຢູ່ປາຍນີ້ ຍາມເພິ່ນເປັນດອກຫັ້ນນະ ແຕ່ກໍດອກບໍ່ຫຼາຍປານໃດ. ໂຕນັ້ນນະເປັນຖັງເກົ່າ ຖັງແລກທີ່ແມ່ເກີນປູກຕັ້ງແຕ່ແລກໆ ແລ້ວບັດນີ້ເພິ່ນຢູ່ໃນກະຖັງພລາສຕິກ ພໍເພິ່ນໃຫຍ່ ເພິ່ນສູງ ກໍເລີຍລົ້ມຕະຫຼອດ. ມື້ນີ້ກໍລົ້ມອີກລະ ລອບໜຶ່ງລະ ໃຄແຕ່ວ່າບໍ່ແຕກ ເພາະວ່າເປັນພລາສຕິກຫັ້ນແຫຼະທຸກຄົນ. ອັນນີ້ກໍຕົ້ນອີ່ຫຍັງບຸ ແມ່ເກີນຈື່ບໍ່ໄດ້ເດີ ຊິຖ່າຍໃຫ້ເບິ່ງໄວໆ ເພາະວ່າຊິໄປໄວໆ ຍຸງຫຼາຍແຮງ. ໂຕນີ້ກໍປູກດ້ວຍກິ່ງ ເຫັນບໍ່ ເປັນດອກງາມໆ ມະລິໄທ ເພິ່ນເປັນດອກ ມີດອກໜຶ່ງ ເຫັນບໍ່ ຍຸງ ມີດອກໜຶ່ງ ແມ່ເກີນເອົາມາລົງໄວ້ ເອົາກິ່ງມາປັກໃສ່. ອັນນັ້ນກໍວາສະໜາອະທິຖານລອດຕາຍ. ມື້ກີ້ນີ້ ໂອ້ຍ ຢ່າສູ່ບອກວ່າຖັງນັ້ນລົ້ມໃສ່ຫັກເດີທຸກຄົນເອີຍ. ຖັງອັນນັ້ນ ສະແຍກບູຮານລົ້ມມື້ກີ້ນີ້ ລົ້ມໃສ່ອັນວາສະໜາຫັກເດ້ນີ້ ອີ່ຫຼີຕົວະ. ຕາຍ ຕາຍ ຕາຍ. ອັນນີ້ກໍຊິເປັນຫວ່ານສີ່ທິດ ຫວ່ານສີ່ທິດທີ່ແມ່ເກີນຍ້າຍມາໄວ້ນີ້ລະ ຍ້າຍເພິ່ນມາໄວ້ນີ້ກໍງາມຢູ່ ໃບເພິ່ນ ແຕ່ວ່າບໍ່ເຫັນດອກ. ໂຕນັ້ນກໍຊິເປັນອັນ ຄືກັນເລີຍທຸກຄົນ ເຫັນບໍ່? ຄວາມສູງນະ ສູງໄວໆ ສູງແທ້ສູງວ່າ ແຕ່ບໍ່ຮູ້ວ່າເພິ່ນຊິລອດຫຼືບໍ່ ເອົາມາ ອັນ ຍ້າຍບ່ອນໃໝ່. ແຕ່ກີ້ເພິ່ນຢູ່ໜ້າກະລ້າລົດ ແຕ່ກີ້ນັ້ນຢູ່ໜ້າກະລ້າລົດ ບັດນີ້ແມ່ເກີນຍ້າຍເພິ່ນມາຢູ່ນີ້ ຍ້າຍເພິ່ນເຂົ້າມາຢູ່ນີ້. ມື້ນີ້ບໍ່ໄດ້ໃສ່ປຸ໋ຍ 2 ອາທິດລະ ແຕ່ວ່າກະຂຽວ ເພາະວ່າຝົນຕົກທຸກມື້. ແລ້ວກະຖັດມານີ້ກະເປັນຕົ້ນ ອັນນີ້ກະງາມ ງາມຄືກັນ ງາມຄືກັນ ແຕ່ວ່າແມ່ເກີນຈື່ບໍ່ໄດ້ຊື່ເພິ່ນ ຂໍໂທດຂໍອະໄພຫຼາຍໆ. ອັນນັ້ນກະເປັນຫວ່ານສີ່ທິດຄືກັນ. ອັນນີ້ກະຈະເປັນຕົ້ນໄມ້ທີ່ມາກັບເຮືອນ ມາກັບເຮືອນ ບໍ່ໄດ້ປູກເອງ ເລີຍບໍ່ຮູ້ຊື່ເພິ່ນ. ອັນນັ້ນກະເປັນດອກຊ້ອນໃຫຍ່ ດອກຊ້ອນໃຫຍ່ນີ້ລອດຕາຍຄືກັນ. ປີນີ້ເຫັນດອກຫຼາຍ ເຫັນບໍ່? ດອກທຸກຄົນ ດອກກຳລັງຈູມ ຈູມ ມີແຕ່ດອກຈູມໆ ຈັກໜ່ອຍກະບານ ບານ ບານດອກດຽວ ແຕ່ວ່າກະເຖົ້າລະ. ລອດຕາຍເດ້ນີ້ ລອດຕາຍໜາວ ເພາະວ່າແມ່ເກີນເອົາເຂົ້າບ້ານບໍ່ໄດ້ເດ້ ເພາະວ່າປູກລົງດິນເດ້ ປູກລົງແປງດິນ. ແຕ່ວ່າອັນນີ້ກະຈື່ຊື່ບໍ່ໄດ້ອີກ. ເວລາເພິ່ນເປັນດອກຫັ້ນນະທຸກຄົນ ອັນຄົນຕັດຫຍ້າເຂົາເຈົ້າເອົາມາໃຫ້ ແລ້ວເຂົາເຈົ້າປູກໃຫ້ ອັນນັ້ນ ດອກເພິ່ນຊິຢູ່ປາຍນະ ດອກຊິເປັນພວງ ພວງໜຶ່ງຊິມີຢູ່ສີ່ສີ ສີຂາວ ສີແດງ ສີຊົມພູ ປະສົມກັນ ງາມ. ອັນນີ້ກະມີດອກຢູ່ ມາລຸ້ນກັນວ່າເພິ່ນຊິຢູ່ໄດ້ຈັກປີ. ນີ້ກຳລັງຈູມນີ້ ດອກເພິ່ນລີຢູ່ໃນນີ້ແຫຼະທຸກຄົນ. ນັ້ນແຫຼະ ຊິໄປແບບໄວໆ ເພາະວ່າຍຸງ. ອັນນີ້ກະງາຊ້າງຄືກັນ ອັນນີ້ກະງາຊ້າງແຄະ ລີຢູ່ນີ້ກະແມ່ນງາຊ້າງແຄະ ເຫັນບໍ່? ກຳລັງງາມ ດອກມະລິຂຽວງາມ. ດອກມະລິນີ້ທົນທານແຮງທຸກຄົນ ສາມາດປູກໄດ້. ຜູ້ໃດປູກຕົ້ນໄມ້ບໍ່ຄ່ອຍງາມນະ ລອງປູກມະລິເດີ. ມະລິຕ້ອງເປັນມະລິໄທເຮົາເດ້ທຸກຄົນ. ເພິ່ນຊິທົນທານ ບໍ່ຕາຍໜາວ ບໍ່ຕາຍຝົນ. ໜາວປານໃດ ຫິມະລົງກະຍັງເກີດຄືເກົ່າ. ຮອດລະດູຊັມເມີ ລະດູຝົນຕົກໃສ່ ເພິ່ນກະຂຶ້ນມາຄືເກົ່າ ບໍ່ມີຕາຍ. ເຫັນບໍ່? ເພິ່ນກະຊິມີສີມ່ວງໆແບບນີ້ປະສົມເດີທຸກຄົນ. ເວລາເພິ່ນບານແລ້ວກະເປັນສີຂາວ ຫອມ. ຖັດໄປ ທາງນີ້ກະຊິເປັນກຸຫຼາບ. ອັນນີ້ຊິເປັນກຸຫຼາບພັນເດວິດອອສຕິນ ເປັນກຸຫຼາບພຸ້ມ ຫຼືວ່າ Bouquet Roses. ມັນເປັນເດວິດອອສຕິນ ເປັນກຸຫຼາບພັນ English. ດອກຊິບໍ່ໃຫຍ່ຫຼາຍ ແຕ່ວ່າກີບໜາເດ້. ສ່ວນຫຼາຍນະ ແມ່ເກີນຊິປູກແຕ່ກຸຫຼາບພັນອັງກິດເນາະ English, yeah, English roses. ແມ່ເກີນມັກ ເພາະວ່າເພິ່ນຊິມີເອກະລັກ ມີຄວາມງາມ ແລ້ວກະກິ່ນຫອມ. ກີບດອກເພິ່ນຊິຊ້ອນກັນງາມໆ ເປັນຊັ້ນ. ອັນນັ້ນຄືກັນນັ້ນ ຈື່ຊື່ບໍ່ໄດ້ ໄປແບບໄວໆ ຄືຈະຫຼວດເລີຍ ເພາະວ່າແມ່ເກີນຟ້າວເຂົ້າບ້ານຍຸງ. ຕອນນີ້ແມ່ເກີນຖືກຍຸງກັດປະມານ 10 ຕຸ່ມລະທຸກຄົນ ຕ່ອຍໄປຕ່ອຍມາເຕັມເບິດຂານີ້. ອັນນີ້ນີ້ເປັນຕົ້ນເສດຖີພັນລ້ານ ຫຼືວ່າເສດຖີໝື່ນລ້ານ. ແມ່ເກີນນະ ແມ່ເກີນເສຍດາຍເພິ່ນ ກະເລີຍເອົາເບ້ຍນ້ອຍທີ່ວ່າ ອັນຕົ້ນອັນນີ້ນະ ເວລາເພິ່ນເປັນດອກຫັ້ນນະ ເປັນດອກເປັນເບ້ຍນະ ເພິ່ນຊິຂຶ້ນມາຕາມຂອບໃບ ຂອບໃບເພິ່ນນີ້. ຫຼັງຈາກນັ້ນເຮົາກໍສາມາດເດັດເອົາເບ້ຍນ້ອຍເພິ່ນນີ້ ມາປັກລົງດິນໃໝ່ ກໍສາມາດໄດ້ຕົ້ນໃໝ່. ປູກງ່າຍ ລ້ຽງງ່າຍ ປູກງ່າຍ ແຕ່ວ່າເພິ່ນຊິບໍ່ມັກຮ້ອນ ເພິ່ນຊິບໍ່ມັກກາງແຈ້ງເດີທຸກຄົນເດີ. ຕ້ອງເອົາເພິ່ນໄວ້ໃນຮົ່ມລຳໄລ ຮົ່ມລຳໄລ ຫຼືວ່າເອົາໄວ້ໃນຊາຍຄາບ້ານແບບນີ້ນະ. ເພາະວ່າແມ່ເກີນນະເອົາໄວ້ໃນຊາຍຄາເຮືອນເດ້ ບໍ່ໃຫ້ຖືກແດດໂດຍຕົງຫັ້ນນະ ບໍ່ຊັ້ນເພິ່ນຕາຍເດ້. ໜາວກໍບໍ່ໄດ້ ຮ້ອນຫຼາຍກໍບໍ່ໄດ້ ຕ້ອງຢູ່ໃນຮົ່ມລຳໄລ. ອັນນີ້ກໍຊິເປັນຫວ່ານສີ່ທິດ ຫຼືວ່າອາມາຣິລິສ ທີ່ແມ່ເກີນປູກນັ້ນແຫຼະ. ຊິເອົາຜົງຊູລົດມາໃສ່ຢູ່ ເພາະວ່າເປັນເຫຼືອງໆແປກໆ. ໂຕນັ້ນ ສອງທາງນັ້ນກໍຊິເປັນເສດຖີລວຍໄມ່ຮູ້ເລີກ ເສດຖີລວຍໄມ່ຮູ້ເລີກຂອງໄທເຮົານັ້ນແຫຼະທຸກຄົນ. ແມ່ເກີນໄປໄດ້ມານຳໃຜນໍ ນຳເອື້ອຍເພັດບໍ? ແມ່ເກີນໄດ້ມານຳເອື້ອຍເພັດບໍ ຄືໄດ້ມານຳຕະຫຼາດນີ້ລະ ອາດຊິເປັນເອື້ອຍເພັດໃຫ້ມາ. ບັດທີນີ້ແມ່ເກີນເອົາມາປູກ ລ້ຽງໄປລ້ຽງມາກໍໄດ້ຖັງບັກໃຫຍ່ທຸກຄົນ. ເບິ່ງແມ ຖັງບັກໃຫຍ່ໆງາມໆເລີຍນັ້ນນະ ງາມອີ່ຫຼີ ເຫັນບໍ່ທຸກຄົນ? ກະຊິມືດ ເພາະວ່າແມ່ເກີນບໍ່ໄດ້ເປີດໄຟໜ້າບ້ານ. ແມ່ເກີນນະບໍ່ໄດ້ເປີດໄຟໜ້າບ້ານເດີທຸກຄົນ ຂໍອະໄພຫຼາຍໆ. ມືດແດ່ ກະບໍ່ເປັນຫຍັງເນາະ. ແມ່ເກີນຢາກມາຣີວິວໜ້າບ້ານໃຫ້ເບິ່ງວ່າແມ່ເກີນມີດອກອີ່ຫຍັງ. ອັນນັ້ນກະເປັນເສດຖີພັນລ້ານຄືກັນ. ທາງຫຼັງຫັ້ນຊິເປັນ ເບິ່ງ ຊິຊູມໃຫ້ເບິ່ງ ເສດຖີລວຍໄມ່ຮູ້ເລີກ ແຕ່ວ່າເປັນພັນອາເມລິກາເດີທຸກຄົນເດີ. ເພິ່ນຊິມີລັກສະນະໃບນ້ອຍແລ້ວກະແຫຼມ ປຽບທຽບໃສ່ກັບເສດຖີລວຍໄມ່ຮູ້ເລີກຂອງໄທ ເພິ່ນຊິໃບໃຫຍ່ໃບໜາເນາະ ແຕ່ວ່າກະລາຍໆຄືກັນ. ແລ້ວສອງຖັງນັ້ນກະຊິເປັນພວກ succulent ກຳລັງງາມ ບໍ່ໄດ້ປ່ຽນກະຖາງໃຫ້ເພິ່ນຫຼາຍປີລະ ສົງໄສຊິແຕກ. ອັນນີ້ກະລອດຕາຍຄືກັນ. ອັນນີ້ກະເປັນອີກຕົ້ນໄມ້ໜຶ່ງທີ່ແມ່ເກີນຈື່ຊື່ເພິ່ນບໍ່ໄດ້ ປູກແລ້ວກະລືມຊື່ ຕອນຊື້ກະບໍ່ໄດ້ເກັບແທັກໄວ້ຫັ້ນນະ. ແລະອັນນີ້ແມ່ເກີນມັກທີ່ສຸດກະຄືເສດຖີກ້ານທອງຂອງແມ່ເກີນນີ້ນະ. ເສດຖີກ້ານທອງທຸກຄົນ ຖັງໃຫຍ່ເດ້ ບໍ່ແມ່ນຖັງນ້ອຍເດ້ນີ້. ນີ້ ເບິ່ງ ຖັງບັກໃຫຍ່ພຸ້ນນະ. ຖັງໂຊໆຍັງ 200 ປາຍດອນນະ ຄິດເບິ່ງ. ມັນເປັນຖັງເຊຣາມິກ ກະເລີຍລາຄາສູງ ແຕ່ວ່າຂ້າງໃນເພິ່ນຊິເປັນ ກ້ານເພິ່ນຊິເປັນສີທອງເດີທຸກຄົນເດີ. ແມ່ເກີນບໍ່ໄດ້ເປີດໄຟ ມັນມືດບໍ່ເຫັນ. ເອົາເປັນວ່າແມ່ເກີນກະພໍສ່ຳນີ້ກ່ອນ. ຄັນຜູ້ໃດມັກຄລິບວິດີໂອນີ້ກະຢ່າລືມກົດໄລກົດແຊ ແລ້ວກະທີ່ສຳຄັນກົດກະດິ່ງແຈ້ງເຕືອນ ເພື່ອຊິບໍ່ໄດ້ພາດຄລິບໃໝ່ໆຕໍ່ໆໄປຂອງແມ່ເກີນເນາະ. ສຳລັບຄລິບນີ້ແມ່ເກີນຂໍລາໄປກ່ອນທຸກຄົນ ເພາະວ່າແບັດເຕີຣີຊິເບິດ. ພົບກັນໃໝ່ໃນຄລິບວິດີໂອໜ້າ. ສຳລັບມື້ນີ້ສະບາຍດີ.